ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ເຊິ່ງມື້ນີ້ສາວບຸນຊິພາມາເລາະເປັນບ້ານດົງໂພສີເດີທຸກຄົນເດີ. ກະມີນ້ອງເພິ່ນຂໍເຂົ້າມາເນາະທຸກຄົນເນາະ, ແຕ່ວ່າລາວວ່າ ເອື້ອຍໄປເລາະບ້ານດົງໂພສີແດ່, ແຕ່ວ່າລາວຢາກໃຫ້ເຂົ້າຕາມຕອກຊອກຊອຍຕ່າງໆເນາະທຸກຄົນເນາະ. ແຕ່ວ່າສາວບຸນມາມື້ນີ້ຫັ້ນທຸກຄົນ ຈະບໍ່ໄດ້ເຂົ້າຕາມທາງເລັກທາງນ້ອຍເນາະທຸກຄົນເນາະ, ຈະເລາະທາງກາງບ້ານເລີຍທຸກຄົນ. ເຊິ່ງບ້ານດົງໂພສີນີ້ກະເປັນອີກບ້ານໜຶ່ງເນາະທຸກຄົນເນາະ ທີ່ວ່າມີຄວາມພັດທະນາຮອບດ້ານທຸກຄົນ. ທີ່ເຮົາເຫັນຢູ່ນະຈະເປັນຫ້ອງການບ້ານເດີທຸກຄົນເດີ, ຫ້ອງການບ້ານເພິ່ນເນາະ. ແລະ ຖັດມາຈະເປັນໂຮງໝໍ ຫຼືວ່າສຸກສາລາຂອງໝູ່ບ້ານເນາະທຸກຄົນເນາະ. ບ້ານເພິ່ນກໍຄືມີຄົບເບິດເລີຍທຸກຄົນ, ບໍ່ວ່າຊິເປັນຫ້ອງການບ້ານເນາະ, ບໍ່ວ່າຊິເປັນໂຮງໝໍ ຫຼືວ່າສຸກສາລາ, ບໍ່ວ່າຊິເປັນໂຮງຮ່ຳໂຮງຮຽນທຸກຄົນ, ກໍເປັນບ້ານໜຶ່ງທີ່ວ່າພັດທະນາຮອບດ້ານເນາະ. ຖັດມາກໍຈະເປັນວັດທຸກຄົນເນາະ, ວັດເພິ່ນກໍຄືມີຄວາມສວຍງາມ ແລະກະສວຍງາມຕາມທ້ອງເລື່ອງຫັ້ນແຫຼະເນາະທຸກຄົນເນາະ. ຖັດມາກໍຈະເປັນໂຮງຮຽນເນາະທຸກຄົນເນາະ, ຈະເປັນໂຮງຮຽນປະຖົມ ຫຼືວ່າໂຮງຮຽນປະຖົມນັ້ນເອງເນາະທຸກຄົນເນາະ. ແລະກະເສັ້ນທາງຂອງເພິ່ນນະທຸກຄົນ, ເສັ້ນທາງກາງບ້ານຈະເປັນເສັ້ນທາງດຳເນາະທຸກຄົນເນາະ. ແລ້ວຕາມຊອຍຕ່າງໆ ກໍຈະເປັນເສັ້ນທາງຄອນກຣີດເດີທຸກຄົນເດີ. ບ້ານດົງໂພສີນີ້ກໍເປັນອີກບ້ານໜຶ່ງທີ່ວ່າເຮັດກະສິກຳຮອບດ້ານເລີຍທຸກຄົນເນາະ, ບໍ່ວ່າຊິເປັນການປູກເຂົ້າເນາະທຸກຄົນເນາະ, ປູກເຂົ້າ ປູກມັນເນາະ ປູກອ້ອຍ ຫຼືວ່າປູກຢາງພາລາທຸກຄົນ. ບ້ານເພິ່ນກໍຄືມີຄົບເບິດເລີຍ. ແລ້ວອີກພາກສ່ວນໜຶ່ງກະໄປທຳງານຢູ່ຕ່າງປະເທດເນາະທຸກຄົນເນາະ, ບໍ່ວ່າຊິເປັນປະເທດໄທທຸກຄົນ, ບໍ່ວ່າຊິເປັນປະເທດເກົາຫຼີເນາະ. ແຕ່ລະປີ ແຕ່ລະປີກໍຄືມີເງິນໝູນວຽນ ຫຼືວ່າເງິນເຂົ້າບ້ານເພິ່ນນີ້ຢູ່ຫຼາຍເນາະທຸກຄົນເນາະ, ຫຼາຍ. ແຕ່ຂາຍມັນຂາຍອ້ອຍນີ້ກະຄອບຄົວໜຶ່ງກະບໍ່ຕ່ຳກວ່າ 100 ກວ່າລ້ານລົງມາເນາະທຸກຄົນເນາະ, ຫຼືວ່າບາງຄອບຄົວກະ 300 400 ລ້ານທຸກຄົນເນາະ. ສະນັ້ນເຮົາຈະສັງເກດເຫັນວ່າບ້ານເຮືອນຂອງປະຊາຊົນຫັ້ນ ກະຄືມີຫຼັງໃໝ່ ຫຼັງທັນສະໄໝເນາະທຸກຄົນເນາະ, ມີຫຼັງໃຫຍ່, ສ່ວນຫຼາຍຈະເປັນຫຼັງໃຫຍ່ເນາະ, ຈະເປັນຫຼັງໃຫຍ່ ເປັນບ້ານທີ່ວ່າພັດທະນາຮອບດ້ານທຸກຄົນເນາະ. ອັນນີ້ຄືບ້ານດົງໂພສີເນາະທຸກຄົນເນາະ, ບ້ານດົງໂພສີ ເມືອງໄຊພູທອງ ແຂວງສະຫວັນນະເຂດທຸກຄົນ. ສາວບຸນກະມາຕາມຄຳຂໍເນາະ, ມາຕາມຄຳຂໍ, ແຕ່ວ່າເສຍໜ້ອຍໜຶ່ງ ບໍ່ໄດ້ເຂົ້າໄປຕາມຊອຍຕ່າງໆທຸກຄົນ. ຖ້າວ່າຫຼາຍໆຄົນໃຫ້ຄວາມສົນໃຈເນາະ, ສາວບຸນຈະກັບໄປອີກເທື່ອໜຶ່ງເດີທຸກຄົນເດີເນາະ. ກະຝາກເປັນກຳລັງອົກກຳລັງໃຈໃຫ້ສາວບຸນແດ່ທຸກຄົນ. ບ້ານຂອງເພິ່ນຫັ້ນກະບໍ່ໃຫຍ່ປານໃດເນາະທຸກຄົນເນາະ, ບໍ່ໃຫຍ່ປານໃດ, ໜ້າຈະລາວໆປະມານ 200 ຫຼື 100 ປາຍເນາະທຸກຄົນເນາະ, ບໍ່ໃຫຍ່ປານໃດເດີ. ມື້ນີ້ກະຊິໄດ້ຈົບຄລິບລົງພຽງເທົ່ານີ້ເດີທຸກຄົນເດີ. ອອກມາໂຊນທາງພີ້ກະສິ້ນສຸດຂອງບ້ານເພິ່ນແລ້ວເນາະທຸກຄົນເນາະ, ກະຊິໄດ້ຈົບຄລິບລົງພຽງເທົ່ານີ້. ກະຝາກຂອບອົກຂອບໃຈຫຼາຍໆຄົນທີ່ເຂົ້າມາເບິ່ງຄລິບຂອງສາວບຸນເດີທຸກຄົນເດີ. ຢາກໃຫ້ສາວບຸນປັບປ່ຽນບ່ອນໃດກະຢ່າລືມເນາະ ຕັກເຕືອນກັນເຂົ້າມາ ຫຼືວ່າຄອມເມັນກັນເຂົ້າມາໄດ້ທຸກຄົນເນາະ. ອັນນີ້ຈະເປັນທາງອອກບ້ານຂອງເພິ່ນໄປສູ່ບ້ານໂພໄຊເນາະທຸກຄົນເນາະ, ຈະໄປສູ່ບ້ານໂພໄຊ.